ເພິ່ນໄດ້ຂອງຫຼິ້ນໃໝ່ ຄັກແລ້ວບາດນີ້. ໂອ້ ເຮັດ ໂທ້ ເຮັດ ປ່ອຍເດີ ລະວັງມັນຖືກເດັກເດີ. ໂອ້ຍ ນ້ອງເພິ່ນກໍບໍ່ມີອີ່ຫຍັງໃສ່ຊ້ຳເດ້ພີ່ນ້ອງເອີຍ ແວ່ນຫູແວ່ນຕາກໍບໍ່ມີ. ໂທ້ ເອົາ ພີ່ນ້ອງ ກໍເໝາະແລ້ວກັບນ້ອງສອນ. ສອນເອີຍ ພໍກ່ອນ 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 ຖອຍ ຖອຍ ຖອຍ. ມາກ່ອນ ມາພີ້ກ່ອນ ມາພີ້ກ່ອນ. ໂທ້ ໂອ້ໂທ້ ພີ່ນ້ອງເອີຍ ນ້ອງນີ້ເຫັນບໍ່ ອັນວ່າຂີ້ຫຍ້າຂີ້ຕອງເຕັມຕາເບິດແລ້ວທາງນີ້ເນາະ. ນິ່ງແຕ່ເສົານີ້ໄປພຸ້ນເນາະ 4 ແມັດ ໃຫ້ມັນ 4 ແມັດນີ້. ເອົາ ໄປໂລດ ດຶງໄປເລີຍເຈົ້າ ສວດ ແມ່ນບໍ່ 4 ແມັດ? ບໍ່ ເອົາ 4 ແມັດນະ ຫຍັບມາອີກ ໃຫ້ມັນ 4 ແມັດ. ເບິ່ງເຮືອນກ່ອນ ເບິ່ງໂຕນີ້ກ່ອນ ມັນຊິເທົ່າໃດເນາະ. ສຸດເສົາພຸ້ນເນາະ ນິ່ງໆ ໄປພຸ້ນກ່ອນ. ສຸດແລ້ວບໍ່? ດຶງໃຫ້ມັນສຸດເລີຍ. ອັນນີ້ຈັກແມັດ? 4 ແມັດ 40 4 ແມັດ 40. ໂອ້ ມັນຕ້ອງໄດ້ເອົາໂຕນັ້ນອອກໄປອີກເດ້ຊັ້ນນີ້ເນາະ. 4 ແມັດ 40 ຢູ່ພຸ້ນກໍ 4 ແມັດ 40 ຄືກັນ. ເບິ່ງ ໂອ້ ບໍ່ຮອດ 5 ແມັດເນາະ ເຮືອນລາວເນາະ. ບໍ່ຮອດ 4 ແມັດ 40. ຖ້າວ່າ 4 ແມັດນີ້ກໍໂອເຄເດ້ ມັນກວ້າງເດ້ເນາະ. ຕິໂຕ ພີ່ນ້ອງເອີຍ ຕັດພາບມາອີກບັດທີນີ້ ນ້ອງສອນປັດເກຍລຽບຮ້ອຍ ແປນເອີດເຕີດ ພີ່ນ້ອງເອີຍເນາະ. ຈູດຂີ້ຍຸງຂີ້ເຫຍື້ອ ຕົ້ນກ້ວຍຈົນໝາດ ພີ່ນ້ອງເອີຍ ບາດທີນີ້ ປາດໂທ້ເນາະ ຟ້າຝົນກໍກຳລັງຊິມາ. ບໍ່ແມ່ນມ້າງເຮືອນລາວຜິດມື້ຜິດວັນບໍ່ນໍ ມື້ນີ້ພີ່ນ້ອງເອີຍ. ເຈົ້າທີ່ເຈົ້າຖານຮ້າຍບໍ່ນໍເນາະ. ພາຍຸເຂົ້າຖະຫຼົ່ມ ພີ່ນ້ອງເອີຍ. ໂທ້ ເນາະ ແປນເອີດເຕີດ ບາດທີນີ້ກ້ຽງໄກວເນາະ ປັດເກຍລຽບຮ້ອຍ ພີ່ນ້ອງເອີຍ. ຖືວ່າເລືອດຢາງເຫ່ຍຫຼາຍເຕີບ ນ້ອງເພິ່ນກໍໄດ້. ໄປ ສາຍເດ້ຕົ້ນກ້ວຍໂຕນີ້ ພີ່ນ້ອງເອີຍເນາະ. ປຶບ ພາຍຸມາບາດນີ້ ເຮັດ ໄປ ປຶບ ໂອ້ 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 ປຶບ ໂອ້ ໂອ້ ໄປ ເຮັດ ໂອ້ຍ ພີ່ນ້ອງເອີຍ ອ້າຍ ຟ້າຝົນມາອີກແລ້ວ ພີ່ນ້ອງເອີຍ ມາອີກແລ້ວ ຝົນ ຝົນ ຝົນ. ໂອ້ ຕົ້ນກ້ວຍລາວຈົນໝຸ່ນເນາະ. ເຮັດ ນ້ອງສອນ ບໍ່ແມ່ນເຈົ້າທີ່ເພິ່ນຮ້າຍໄປຈັກ ອັນນີ້ມ້າງເຮືອນບໍ່ຖືກມື້ແລ້ວນີ້. ເວົ້າຫຍອກລາວ ໄປບໍ່ແລ້ວນີ້ ພີ່ນ້ອງເອີຍເນາະ. ເນາະ ຮຽບຮ້ອຍເບິດແລ້ວ. ນ້ອງເພິ່ນປັດເກຍ ພາຍຸມາແລ້ວບາດນີ້ ພີ່ນ້ອງເອີຍ. ພາຍຸເຂົ້າ ພາຍຸເຂົ້າ ເຮັດ ເອົ້າ ອັນນີ້ມຸງໜຶ້ງເຂົ້າໜຶ້ງນ້ຳຂອງພໍ່ເພິ່ນກັບນ້ອງບາດນີ້ ພີ່ນ້ອງເອີຍເນາະ. ເອົານີ້ກັ້ງເອົາກ່ອນເດີພໍ່ເດີ. ໂອ້ໂທ້ ຈຸຢູ່ຕາລ່າງກ່ອນບາດນີ້ເນາະ. ໂທ້ ມາພີ່ນ້ອງເອີຍເນາະ ກະຫວາດສຽວຢູ່ເດ້ ຍ່າງໄປຕາມນຳໝູ່ນີ້ ພີ່ນ້ອງເອີຍ. ເຕັກຕະປູເນາະ ໃສ່ມື ໃສ່ເທົ້ານ້ອງສອນເພິ່ນຈຳຄິມແມມເມື່ອກີ້ນີ້ ພີ່ນ້ອງເອີຍເນາະ. ໂທ້ ແປແປນບາດນີ້ເນາະ ຕັດພາບມາທາງນີ້. ເອົາ ພີ່ນ້ອງເອີຍ ຍາມຟ້າຍາມຝົນເນາະ ເຮົາປຸກ ເຮົາມ້າງ ຍາມຟ້າຍາມຝົນມັນກໍຕ້ອງຍ່ອມມີຝົນເນາະ ບໍ່ກ່ຽວກັນດອກ ພີ່ນ້ອງເອີຍ ເຈົ້າທີ່ເຈົ້າທານເນາະ ເວົ້າຫຍອກຊື່ໆເດີ ພີ່ນ້ອງເດີ. ເອົາ ມາແປງ ມາເຮັດໃຫ້ມັນງາມກວ່າເກົ່າເນາະ. ເພິ່ນກໍຄືຊິດີໃຈແຫຼະພີ່ນ້ອງເອີຍ ບໍ່ແມ່ນຊິວ່າມາຮ້າຍກັນເນາະ. ໂທ້ ເອົາ ພີ່ນ້ອງເອີຍ ກະຊ່າງເພິ່ນມາເບິ່ງແລ້ວມື້ເຊົ້ານີ້ເນາະ. ເພິ່ນມາຍ່າງເບິ່ງແລ້ວ ບອກຂະໜາດ ບອກແບບ ບອກແຜນໃຫ້ເພິ່ນຮຽບຮ້ອຍເນາະ. ຄາດວ່າເພິ່ນກໍຊິໃຫ້ຄຳຕອບຄ່າຊ່າງເລັວໆນີ້ພີ່ນ້ອງເອີຍເນາະ. ກະລອງເບິ່ງ ເອົ້າ ພີ່ນ້ອງເອີຍ ແປງເລັກໆນ້ອຍໆກໍໄດ້ແລ້ວ ຂົວບໍ່ຕ້ອງຂຸດລົງເລິກເນາະພີ່ນ້ອງເອີຍ ເພາະວ່າມັນຢາກໃຫ້ມັນສູງແບບນີ້ແຫຼະ ນ້ຳຈັ່ງບໍ່ເຂົ້າເຮືອນ. ເຮັດພາຍຸເຂົ້າບາດນີ້ ໂອ້ຍ ພີ່ນ້ອງເອີຍ ເຮືອນສຽວ ຕົ້ນໄມ້ລາວກໍພໍແຮງ ຕົ້ນໄມ້ໃຫຍ່ຊ້ຳເນາະ. ໂຕ ໂອ້ ໂອ້ ລະວັງເດີ ລະວັງເດີ ເອີ ໂອ້ ມັນຖືກເຫຼັກເດ້ຫາ. ໂອ້ຍ ຢ້ານເດ້ຂ້ອຍ ພີ່ນ້ອງ ເພິ່ນໄດ້ດິນ ນ້ອງເພິ່ນໄດ້ຂອງເດັ່ນໃໝ່ມື້ນີ້. ໂທ້ ໂອ້ ໂອ້ ລະວັງ ລະວັງ ພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍ ເພິ່ນໄດ້ຂອງຫຼິ້ນໃໝ່ ຄັກແລ້ວບາດນີ້. ໂອ້ ເຮັດ ໂທ້ ທັກທາຍ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພີ່ນ້ອງມາຕັດທາງມັນຍາວພີ້. ເຮັດ ລະວັງເດີ ລະວັງເດີ. ເອົາ ພີ່ນ້ອງເອີຍເນາະ ມັນ ໂອ້ ໂອ້ຍ ຢ້ານເດ້ຂ້ອຍ. ໂອ້ ໄດ້ຂອງຫຼິ້ນໃໝ່. ເຮັດ ຄ່ອຍເດີ ລະວັງມັນຖືກເຫຼັກເດີ. ໂອ້ຍ ນ້ອງເພິ່ນກໍບໍ່ມີອີ່ຫຍັງໃສ່ຊ້ຳເດ້ພີ່ນ້ອງເອີຍ ແວ່ນຫູແວ່ນຕາກໍບໍ່ມີ. ໂທ້ ເອົາ ພີ່ນ້ອງ ກໍເໝາະແລ້ວກັບນ້ອງສອນ. ຢ້ານແດ່ວ່າຊັ້ນພີ່ນ້ອງເອີຍເນາະ ຢ້ານມັນຖືກເຫຼັກຖືກຫຍັງຫັ້ນນະ. ສຽງແຕກໂຄບໆຢູ່ພີ່ນ້ອງເອີຍ ນ້ອງສອນ. ອຶບ ອຶບ ເຮັດ ໂອ້ຍ ຫຍ້າຕອງຂາດເປັນຕຸຍບາດນີ້ພີ່ນ້ອງເອີຍເນາະ. ຫຼາຍຄັກ ມາຄົນລຸບັດແຮງມາພໍ້ອຸປະກອນອຳນວຍຄວາມສະດວກແບບນີ້ແຮງເໝາະບາດນີ້ພີ່ນ້ອງເອີຍເນາະ. ຍິ້ມເປີຍໆ ນ້ອງເພິ່ນກໍໄດ້ດີໃຈ ໄດ້ເຄື່ອງຕັດຫຍ້າມື້ນີ້ພີ່ນ້ອງເອີຍ ໃໝ່ເນາະ. ລະມັດລະວັງເດີນ້ອງເດີ. ເຮັດ ເອົາ ພີ່ນ້ອງເອີຍເນາະ ທ່າມກາງສາຍຟ້າສາຍຝົນກໍບໍ່ໄດ້ຢຸດໄດ້ຢ່ອນ ນ້ອງເພິ່ນກໍໄດ້ ທາງບ່າວເຜິ້ງເຄີຍຫຼ້າມາມອບໃຫ້ປຸບ ລາວກໍໃສ່ປັບເລີຍພີ່ນ້ອງເອີຍເນາະ. ໂທ້ ເຮັດເດີ ຝົນກໍພໍຝົນພີ່ນ້ອງເອີຍ ມື້ນີ້ເນາະ. ແຮງເອີດເຕີດບາດນີ້ພີ່ນ້ອງເອີຍເນາະ. ສອນ ສອນເອີຍ ພໍກ່ອນ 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 ຖອຍ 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 ມາກ່ອນ ມາພີ້ກ່ອນ ມາພີ້ກ່ອນ. ໂທ້ ໂອ້ໂທ້ ພີ່ນ້ອງເອີຍ ນ້ອງນີ້ເຫັນບໍ່ ອັນວ່າ ຂີ້ຫຍ້າຂີ້ຕອງເຕັມຕາເບິດແລ້ວທາງນີ້ເນາະ. ສະບາຍດີ ສະບາຍດີ. ໄປໆ ເຂົ້າຮົ່ມ ເຂົ້າຮົ່ມກ່ອນ ຝົນ ໂອ້ຍ ເຈົ້າຕ້ອງມີແວ່ນຕາໃສເດ້ນີ້ພີ່ນ້ອງເອີຍ. ໂດຍ ເນາະ ແວ່ນຕາດຳນີ້ກໍບໍ່ເອົາອີກ ມັນບໍ່ເຫັນຕົ້ນໄມ້ ຕ້ອງເອົາແວ່ນຕາໃສມາກວບຕາ. ຂີ້ຝຸ່ນຂີ້ຫຍ້າເຕັມຕາລາວຢູ່ພີ່ນ້ອງເອີຍ ເບິ່ງແດ່. ໂອ້ຍ ເນາະ ລະວັງເດີນ້ອງເດີ ຕັດ ເຈົ້າເຫັນເຈົ້າຕັດມັນຕຳຂີ້ດິນກີ້ນີ້ ແສງແຕກຫຍາບໆ. ໂດຍ ເນາະ. ໂດຍ ຄັກບໍ່ ເປັນຈັ່ງໃດ? ຄັກ ເນາະ. ໂດຍ ມັກເດ້ນີ້ພີ່ນ້ອງເອີຍເນາະ ຍິ້ມເປີຍໆມື້ນີ້ເນາະ ໄດ້ເຄື່ອງຕັດຫຍ້າໃໝ່. ໂດຍ ໄດ້ຂອງດິນໃໝ່ມື້ນີ້ເນາະ. ໂດຍ ໂອ້ ບໍ່ໄດ້ຢູ່ບ້ານຢູ່ເຮືອນອີກແລ້ວບາດນີ້ພີ່ນ້ອງເອີຍ ຕາຍແລ້ວ ຫຍ້າຕອງຢູ່ນຳສວນມັນສວນຫຍ້າສວນຕອງເພິ່ນ ໝຸ່ນເປັນຕຸຍພຸ້ນແລ້ວບາດນີ້ເນາະ. ອໍ ໂທ້ ພີ່ນ້ອງເອີຍ ເອົາເນາະ ຮຽບຮ້ອຍໝົດແລ້ວເນາະທາງໜ້າ. ໂດຍ ນີ້ດີໃຈນຳເດີນ້ອງເດີ ໄດ້ສິ່ງຂອງທັນສະໄໝ ອຳນວຍຄວາມສະດວກໃຫ້ເຈົ້າເນາະ ໄດ້ເຮັດວຽກເຮັດງານໃຫ້ມີປະສິດທິພາບຍິ່ງໆຂຶ້ນ ພີ່ນ້ອງເອີຍເນາະ. ກະ ໂອ້ ຜູ້ໃຫຍ່ເພິ່ນກະຖືວ່າມອງເຫັນ ແລ້ວກະຖືກຈຸດທີ່ສຸດ ພີ່ນ້ອງເອີຍເນາະ ມອບສິ່ງຂອງແບບນີ້ໃຫ້ ກະເພື່ອໃຫ້ນ້ອງເພິ່ນທົນແຮງໃນການຖາງຫຍ້າເນາະ ຈັ່ງບໍ່ເມື່ອຍປານໃດວ່າຊັ້ນຊະ ພີ່ນ້ອງເອີຍ. ໄປ ພໍ່ພີ່ ບາດນີ້ເຮົາມາຄຸຍກັນເລື່ອງຫ້ອງຄົວເຈົ້າກ່ອນເນາະ. ໄປ ມາເບິ່ງຢູ່ຫັ້ນ. ປ້າ ເຈົ້າຄືເຮັດຕອນໃດອັນນີ້ ຄືວ່າບອກວ່າຖ້າກັນນີ້ເດີວ່າເນາະ. ຢ້ານອ້າຍກໍເມື່ອຍຄືກັນ. ໂອ້ຍ ພີ່ນ້ອງ ອ້າຍກໍຊ່ອຍເຮົາຄືກັນ ບຸນແລ້ວ ເນາະ ຊ່ອຍ ອ້າຍຊ່ອຍເຮົາ ກໍມີດີໃຈແລ້ວ. ກໍຍັງບໍ່ໄດ້ຈັບໄດ້ຊ່ອຍຫຍັງນ້ອງເພິ່ນຊ້ຳ ພີ່ນ້ອງເອີຍ. ນ້ອງເພິ່ນເຮັດໝຸ່ນອຸ້ຍຕຸ້ຍເນາະ ກົກກ້ວຍຕົ້ນນັ້ນກໍຈົນຕາຍ ເພິ່ນເຮັດ ພີ່ນ້ອງເອີຍເນາະ. ຈູດຮຽບຮ້ອຍ ເກັບ. ເປັນຈັ່ງໃດ ອັນວ່າຕີນ ອັນວ່າຢຽບຕະປູນີ້ຍັງປວດຢູ່ບໍ່? ຍັງເຈັບບໍ່? ໂອ້ ຕ້ອງເອົານ້ຳສະອາດລ້າງນະນ້ອງເດີ ມັນຈັ່ງບໍ່ຕິດເຊື້ອເນາະ. ເອົານ້ຳລ້າງ ແລ້ວກໍພະຍາຍາມບໍ່ໃຫ້ຂີ້ດິນຖືກເດີເນາະ. ເອົາ ດຽວຊິໃຫ້ເຈົ້າສັກຫຼັກໄວ້ກ່ອນບາດນີ້ ພີ່ນ້ອງເອີຍເນາະ. ເອົາອັນນີ້ກະລັບແມັດເບິ່ງຢູ່ນ້ອງ ນິ່ງແຕ່ເສົານີ້ໄປພຸ້ນເນາະ 4 ແມັດ ໃຫ້ມັນ 4 ແມັດນີ້. ເອົາ ໄປໂລດ ດຶງໄປເລີຍເຈົ້າ. ສວດ ແມ່ນບໍ່ 4 ແມັດ? 4 ແມັດ 40 ບໍ່ ເອົາ 4 ແມັດນະ. ຫຍັບມາອີກ ໃຫ້ມັນ 4 ແມັດ. ໃສ່ເບິ່ງຢູ່ຫັ້ນ ແມ່ນບໍ່? ສັກຫຼັກໄວ້ເລີຍ. ປະຕູພໍ່ ມີຫຼັກບໍ່? ເອົາຫຼັກໄວ້ ເອົາຫຼັກອັນຕອກໆໄວ້ຫັ້ນເນາະ. ສ່ຳນັ້ນກໍຖືວ່າກວ້າງແລ້ວແຫຼະພີ່ນ້ອງເອີຍ 4 ແມັດເນາະ. ແມ່ນບໍ່ນ້ອງ 4 ແມັດ? ໂອເຄ 4 ແມັດ ໃຫ້ພໍກ່ອນ. ພໍດີຄຸມເລີຍເນາະ. ໃຫ້ຕູ້ພໍ່ເພິ່ນເອົາອັນຫຼັກສັກໄວ້ກ່ອນເນາະ. ເອົາໄມ້ອີ່ຫຍັງກໍໄດ້ນະ ສ່ຳນ້ອຍໆກໍໄດ້ ຕອກໄວ້ຫັ້ນພີ່ນ້ອງເອີຍເນາະ. ເພາະວ່າມັນຊິຊື້ ມື້ອື່ນຊິຊື້ເສົາມາໃຫ້ສາມຕົ້ນເນາະ. ຫຼັກນ້ອຍໆກໍໄດ້ນ້ອງໆ. ຝົນຕົກພີ່ນ້ອງເອີຍ ບາດນີ້ເຮັດຈັ່ງໃດເນາະ ຟ້າຝົນ ປຶບ ສຽບໄວ້ ແລ້ວເຈົ້າດຶງແຕ່ພີ້ໄປບາດນີ້. ເບິ່ງເຮືອນກ່ອນ ເບິ່ງໂຕນີ້ກ່ອນ ມັນຊິເທົ່າໃດເນາະ. ສຸດເສົາພຸ້ນນ້ອງ ນິ່ງໆໄວ້ພຸ້ນກ່ອນ. ສຸດແລ້ວບໍ່? ດຶງໃຫ້ມັນສຸດເລີຍ. ອັນນີ້ຈັກແມັດ? 4 ແມັດ 40 4 ແມັດ 40. ໂອ້ ມັນຕ້ອງໄດ້ເອົາໂຕນັ້ນອອກໄປອີກໄດ໋ຊັ້ນນີ້ເນາະ. 4 ແມັດ 40 ຢູ່ພຸ້ນກໍ 4 ແມັດ 40 ຄືກັນ. ເບິ່ງ ໂອ້ ບໍ່ຮອດ 5 ແມັດເນາະ ເຮືອນລາວເນາະ. ຮອດບໍ່? ບໍ່ຮອດ 4 ແມັດ 40. ບໍ່ຮອດ 5 ແມັດ. 50 4 ແມັດ 50 ບໍ່? ເອົາ 4 ແມັດ 50 ຊະ. ສະແດງວ່າເຮືອນລາວບໍ່ຮອດ 5 ແມັດກວ້າງ. ອັນນີ້ນັ້ນ ບ່ອນລາວສັກນີ້ 4 ແມັດ. ອອກນຳມາເນາະ. ຖ້າວ່າ 4 ແມັດນີ້ກໍໂອເຄເດ້ ມັນກວ້າງເດ້ເນາະ. ກໍໄດ້ແລ້ວ ນີ້ກໍໄດ້ເນາະ. ເອົາພີ່ນ້ອງບາດນີ້ 4 ແມັດ 40 ເນາະ. ປັບພໍດີເສົາເກົ່າເລີຍພີ່ນ້ອງ. ນີ້ກໍຖືວ່າກວ້າງແລ້ວ ເຮືອນກໍໄດ້ ເພາະວ່າມັນຫ່າງກັບຕົວນັ້ນຫຼາຍແລ້ວ ກໍມັນຊິບໍ່ແໜ້ນເນາະ. ນີ້ກໍຖືວ່າເພື່ອໃສ່ຄາມັນກໍຕົກມາພີ້ແລ້ວເນາະ. ອັນນີ້ເສົາມັນ ໂອເຄ ກໍຊິປະມານນີ້ເນາະ. ເອົາ ເອົາໄວ້ເລີຍເນາະ. ອັນນີ້ແມັດປະຈຳອັນລົດ ນຳລົດບ່າວຈັນ ພີ່ນ້ອງເອີຍ ຊື້ໄວ້ເພື່ອມີການມີງານເນາະ. ໂທ້ ໂອ້ ປຽກເບິດແລ້ວຫົວ ພີ່ນ້ອງເອີຍ ບາດນີ້ໃຫ້ຕູ້ພໍ່ເພິ່ນສັກຫຼັກໄວ້ໂລດ. ຊິໃຫ້ເພິ່ນເຮັດປະຕູອອກນີ້ໝ່ອງນີ້ເນາະ ຕາມບອກເພິ່ນນະ. ແລ້ວກະປ່ອງຢ້ຽມ ໜຶ່ງ ສອງ ເນາະ. ໝ່ອງນີ້ກະໂຊນຂ້າງນີ້ນັ້ນ ຊິໃຫ້ຕູ້ພໍ່ເພິ່ນນອນກໍໄດ້ຫັ້ນນະເນາະ ນອນຈູໄຟຢູ່ຂ້າງນັ້ນ. ອັນນີ້ທາງເຂົ້າ ຄວາມຈິງວ່າຊິເອົາທາງເຂົ້າຢູ່ພີ້ ແຕ່ມັນຕ່ຳ ບໍ່ໄດ້ພີ່ນ້ອງເອີຍ ເພາະວ່າມັນຕ່ຳ ຄືເຮົາຊິໃສ່ວົງກົບແລ້ວບໍ່ໄດ້ ຕ່ຳໂພດ ຕ້ອງໄດ້ເຂົ້າທາງຂ້າງເອົາ ເຮືອນລາວນີ້ເນາະ. ແລະ ສາມຕົ້ນເນາະ. ປະຈົນໂຈດນຳບາງທີ. ດຽວຫຼອກ ດຽວໃຫ້ຊ່າງເພິ່ນມາບັດແທກໃໝ່ອີກກໍໄດ້ ບໍ່ໄດ້ ບໍ່ຍາກ. ກ້ຽງເອີດເຕີດເບິດເນາະ ພີ່ນ້ອງເນາະ ໄວອີ່ຫຼີນ້ອງເພິ່ນເຮັດ. ໂຕອັນທີ່ວ່າມັນນັ້ນ ເຈົ້າຈູດເບິດແລ້ວບໍ່ນ້ອງ? ລຽບຮ້ອຍເບິດເລີຍ. ໂຕອັນວ່າມັນເປັນ ມັນຜຸມັນພັງຫັ້ນນະ ພີ່ນ້ອງເອີຍ. ມາເນາະ ຂອບໃຈຫຼາຍໆ. ໂອ້ຍ ຝົນ ພີ່ນ້ອງເອີຍ ມື້ນີ້ໜາວ. ໂທ້ ເນາະ. ນີ້ກະໃຄຢູ່ ແຕ່ວ່າລາວມີຕະຫຼຸມຕະລ່າງເນາະ ໂດຍ ພໍໄດ້ຈຸຟືນຫຼັງໄຟຢູ່ພີ້ບາດນີ້. ໜຶ້ງເຂົ້າໜຶ້ງນ້ຳ ກະເຈົ້າກະຊິໄດ້ລົງມາໜຶ້ງຢູ່ພີ້ເດີນ້ອງເດີ ບາດນີ້ເດີ ໂດຍ ເນາະ. ອົດເອົາກ່ອນແຫຼະ ໂດຍ ຖ້າຊ່າງເພິ່ນມາດຳເນີນການ ມື້ອື່ນ ກະຄຳວ່າເປັນໄປໄດ້ກະແລ້ວແຕ່ເນາະ ຄຳວ່ານ້ອງໄປວຽກໄປງານ ຫຼືວ່າຊິໄປຮົ້ວໄປສວນ ກະຊ່ວງເຊົ້າໄປກ່ອນກໍໄດ້ເນາະ. ຊ່ວງໄປສວນໃກ້ນີ້ກໍໄດ້ ບໍ່ຮອດໄປກໍຢ່າສວນໃນ ໄປສວນໂຕ ສວນມັນເຈົ້ານີ້ເນາະ. ເພາະວ່າໜຶ່ງກໍຄືຕ້ອງຊື້ອຸປະກອນມາໃຫ້ເຈົ້າມື້ອື່ນເນາະ. ເປັນເສົາ ເປັນດິນບົງດິນບລັອກ ເປັນປູນ ເປັນຫຍັງນີ້ແຫຼະ ເປັນແຮ່ເປັນຊາຍນະ. ມີແຕ່ໃຫ້ເຈົ້າຖາງຖ້າເນາະແຖວນີ້ ໂດຍ ເພາະວ່າຊິໄດ້ຊາຍກັບແຮ່ນີ້ ຊິໄດ້ຖອກຢູ່ນີ້ ໂດຍ ຖອກຕິດກິກແປະເຮືອນເຈົ້ານີ້ແຫຼະເນາະ. ໃຫ້ເຈົ້າອັນວ່າເອົາເຄື່ອງຕັດຫຍ້າຖາງໃຫ້ມັນແປນເດີ ໂດຍ ລະວັງເດີເຮີ້ຍ ເຈົ້າກໍໄດ້ເນາະ ໂດຍ ໂອ້ຍ ເຫັນເຈົ້າຕັດເມື່ອກີ້ນີ້ບາດສຽວອີ່ຫຼີ ແຕ່ຢ້ານແທ້ພີ່ນ້ອງເອີຍ ປວກແອະປວກແຄະເນາະ. ບໍ່ຢ້ານບໍ່? ມັນດີດໃສ່ຕານີ້ ໂອ້ຍ ເນາະ. ຢ້ານຕ້ອງ ຄືກັນ ແຕ່ເຮັດວຽກເຮັດງານກໍທົນແຫຼະ ເນາະ. ຢ້ານກໍເຮັດແບບຄືບໍ່ເປັນຫຍັງກໍແລ້ວ ຢ່າໄປຄິດຫຼາຍ. ຢ້ານແຫຼະ ໃຜຊິບໍ່ຢ້ານເນາະ ເນາະ ໃຜເລື່ອງນີ້ ເບິ່ງເອົາ ເຮົາມັນເຫັນມັນມີເດັກມີຫຍັງກໍເຮົາເບິ່ງ ຄ່ອຍໆ ຄ່ອຍ ໂດຍ ຄ່ອຍເຮັດເອົາເດີນ້ອງເດີ ໂດຍ ທຸກສິ່ງທຸກຢ່າງ ເຄື່ອງທັນສະໄໝນີ້ມັນກໍໃຫ້ທັງປະໂຫຍດ ແລະ ໂທດສ່ຳກັນ ໂດຍ ເນາະ. ເພິ່ນຊື້ເຄື່ອງທັນສະໄໝໃຫ້ເຮົາ ເຮົາກໍຄ່ອຍຮັກສາເອົາ ໂດຍ ເປັນຂອງເຈົ້າແລ້ວບາດນີ້ເດີ ໂດຍ ມັນຊິຢູ່ນຳເຈົ້າດົນໄດ້ກໍສ່ຳໃດກໍຢູ່ທີ່ເຈົ້າຮັກສາເອົາເນາະ ໂດຍ ດີໃຈນຳ ດີໃຈນຳ. ເຫັນທາງບ່າວບຸນບ້ານປ່າເພິ່ນມາແຈ້ງງົບສົມທົບບໍ່? ໂດຍ ໂອ້ ເພິ່ນວ່າເພິ່ນມີງົບສົມທົບເຮັດເຮືອນເຈົ້ານຳເນາະ ໂດຍ ອ້າວ ພີ່ນ້ອງເອີຍ ໂອ້ຍ ຂອບມຸກຂອບໃຈຫຼາຍໆຊັ້ນເນາະ. ວ່າຊິໄດ້ສ່ຳໃດກໍຕິດຕາມເບິ່ງເນາະ ນຳກັນເນາະ ໂດຍ ພີ່ນ້ອງເອີຍ ເອົາ ກໍຊິເຮັດໃຫ້ມັນງົດງາມທີ່ສຸດຫັ້ນແຫຼະເນາະ ໂດຍ ແຕ່ວ່າລຸ້ນເບິ່ງຢູ່ ຊ່າງເພິ່ນຍັງບໍ່ທັນໃຫ້ຄຳຕອບຊ້ຳ ວ່າເພິ່ນຊິເອົາສ່ຳໃດຊ່າງມື້ນີ້ ພີ່ນ້ອງເອີຍ. ເອົ້າ ຟ້າລົມຝົນຕົກແລ້ວກໍບໍ່ຟ້າວແຂ່ງໄດ້ ເຈົ້າກໍໄດ້ ຢ້ານບໍ່ສະບົງສະບາຍເດີນ້ອງເດີ ໂດຍ ຝົນຊົງຝົນເຊົາສາກ່ອນ ຈັ່ງພາກັນຕັດ ໂດຍ ເນາະ. ມື້ນີ້ກໍດີໃຈນຳ ໂດຍ ທຸກສິ່ງທຸກຢ່າງຖືວ່າສຳເລັດລາບລື່ນ ໂດຍ ເນາະ. ປວດແລ້ວ ມື້ແລງພຸ້ນມັນຊິປວດແຂ້ງເຈົ້າ ຢຸດ ຢຸດ ຢຸດໄດ້ນີ້ ພີ່ນ້ອງເອີຍ. ເຂົ້າເລິກບໍ່ມື້? ສ່ຳ ປາດໂທ້ ມັນ ຕະປູ ໃສ່ເກີບນະ ບໍ່ໄດ້ໃສ່ເກີບ ຄັນບໍ່ໃສ່ເກີບນີ້ຍິ່ງເຕັກເນາະ. ອັນຕະລາຍເລີຍໂຕນີ້ ພີ່ນ້ອງເອີຍ. ບ່າວຈັນເຄີຍຢຽບເທື່ອໜຶ່ງ ເປັນເດືອນຈັ່ງຊິເຊົາ ເພາະວ່າມັນເຫຼັກຕະປູນະ ມັນມີອີ່ຫຍັງເພິ່ນເອີ້ນ ຕະປູມັນເກົ່າເນາະ ມັນມີຂີ້ໝ້ຽງ ແລ້ວມັນຄາຢູ່ໃນ ມັນເຈັບ ບາດນີ້ ໂອ້ຍ ພີ່ນ້ອງເອີຍ ອັນຕະລາຍໂຕນີ້ເນາະ. ເຈີຍ່ຽວບ່າວບຸນເຂົ້າໄປບໍ່ປານໃດເນາະ. ບ່າວບຸນເພິ່ນມີເຕັກນິກໝໍພື້ນເມືອງ ໂດຍ ໃຊ້ນ້ຳອຸດຈະລະ ພີ່ນ້ອງເອີຍເນາະ ລາວເທໃສ່ ໂດຍ ບ້າ ວ່າຊັ້ນເນາະ. ນ້ຳປັດສະວະ ບໍ່ແມ່ນອຸດຈະລະ. ໂອ້ຍ ເວົ້າຜິດ ເວົ້າຜິດ. ນ້ຳປັດສະວະ ບໍ່ແມ່ນອຸດຈະລະ. ອຸດຈະລະນີ້ມັນຄືຖ່າຍໜັກເນາະ. ໂດຍ ໂອ້ຍ ຂໍໂທດຂໍອະໄພພີ່ນ້ອງເອີຍ. ເອົາ ມື້ນີ້ທາງວັດຈັນກະຊິກັບບ້ານກ່ອນ ກັບອັນຫ້ອງກັບຊ່ອງກ່ອນ. ໂດຍ ອາບນ້ຳອາບທ່າພັກຜ່ອນກ່ອນມື້ນີ້. ໂດຍ ມື້ອື່ນພຸ້ນແຫຼະຊິມາຫາເຈົ້າໃໝ່ອີກເດີນ້ອງເດີ. ໂດຍ ເອົາ ພີ່ນ້ອງເອີຍເນາະ ອາບນ້ຳອາບທ່າ ອາບຮຽບຮ້ອຍແລ້ວບໍ່ມື້ນີ້? ອາບ ຕ້ອງອາບແລ້ວບໍ່ມາຕັດຫຍ້າເນາະ. ໂດຍ ເຕັມເບິດຫົວຫາງລາວພີ່ນ້ອງເອີຍ. ໄປຊັ້ນລຸຍຕໍ່ເນາະ ຝົນເຊົາແລ້ວບໍ່ພີ່ນ້ອງເອີຍເນາະ. ເອົ້າ ສະບາຍດີເດີມື້ນີ້. ສະບາຍດີ ເນາະ ສະບາຍດີ ສະບາຍດີເນາະ. ມາ ຕອນນີ້ພີ່ນ້ອງ ດຽວລາວເກັບໄວ້ເນາະ. ໂທ້ ພີ່ນ້ອງເອີຍເນາະ ມີຂອງຫຼິ້ນໃໝ່ນ້ອງເພິ່ນມື້ນີ້ເນາະ ໄດ້ເຄື່ອງຕັດຫຍ້າ ເຫົ່າລ່ອງໆ ບາດນີ້ພີ່ນ້ອງເອີຍເນາະ. ເດີ ໄປເນາະ. ເອົາ ພີ່ນ້ອງເອີຍ ກະຄ່ຳມືດຕື່ນຕາ ມື້ນີ້ກະຄ່ຳໄວແດ່ ເພາະວ່າຝົນ ພີ່ນ້ອງເອີຍ. ໂທ້ ເນາະ. ນີ້ແຫຼະ ເອົາ ຕິດຕາມເບິ່ງນຳກັນ ເຮືອນຊານບ້ານຊ່ອງ ຫຼາຍຄູ່ຫຼາຍຄົນເພິ່ນກໍວ່າ ຄອມເມັນມາ ພີ່ນ້ອງເອີຍເນາະ ວ່າ ປ້າ ເນາະ ເຫັນເຮືອນນ້ອງເພິ່ນແບບປ່ຽນໂສມໃໝ່ເດ້ ວ່າຊັ້ນ ຄືຊິງາມ ຄັກແລ້ວແຫຼະພີ່ນ້ອງເອີຍ ນີ້ຄັກເນາະ. ຄຳວ່ານັ້ນນີ້ ເຮືອນລາວມັນວິວຕິດຖະໜົນ ແລ້ວກະເປັນທາງຮ່ອມ ເໝາະຢູ່ເນາະ ຄ້າຂາຍຫງາຍມື ເອົາລູກເອົາເມຍມາເນາະ ເປີດຮ້ານຄ້າຮ້ານຂາຍບໍ່ ຫຼືວ່າແນວໃດກະຖືວ່າ ໂອ້ຍ ເນາະ. ເອົາ ພີ່ນ້ອງເອີຍ ກະເລື່ອງນັ້ນກະບໍ່ຟ້າວວ່າດອກເນາະ ເອົາສະເພາະໜ້ານີ້ສາກ່ອນ. ໝ່ອງຊົນໝ່ອງເຊົານ້ອງເພິ່ນກະຮຸຫົວເນາະ ຝົນຫຍ້ອຍໃສ່ຫົວຢູ່ແຕ່ລະມື້ວ່າຊັ້ນພີ່ນ້ອງເອີຍ. ເອົາ ຝາກເປັນກຳລັງແຮງໃຈເນາະ ກົດໄລກົດແຊ ຄອມເມັນໃຫ້ກຳລັງໃຈນ້ອງສອນແດ່ເດີພີ່ນ້ອງເອີຍເນາະ. ກຳລັງຊິມີການປ່ຽນແປງຊີວິດນ້ອງເພິ່ນໃຫ້ດີຂຶ້ນກວ່າເກົ່າເນາະ. ກະຊິໄດ້ສ່ຳໃດນັ້ນກະຕິດຕາມເບິ່ງນຳກັນເນາະ ໃຫ້ຊ່າງເພິ່ນມາປະເມີນເບິ່ງແລ້ວມື້ເຊົ້ານີ້ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ໃຫ້ຄຳຕອບເທື່ອເນາະ. ມື້ອື່ນເນາະ ເຮົານັດໝາຍກັນມາສົ່ງເສົາ ສົ່ງອິດ ສົ່ງບລັອກນີ້ແຫຼະພີ່ນ້ອງເອີຍເນາະ. ກະຕຽມສ້າງບ້ານເຮືອນຄົວເນາະ ໃຫ້ນ້ອງເພິ່ນ ກະຊິເອົາອອກ ຄວາມຍາວອອກມານີ້ 4 ແມັດເນາະ 4 ຄູນ 4 ຫັ້ນແຫຼະວ່າຊັ້ນຊະນີ້ພີ່ນ້ອງເອີຍ ລວມແລ້ວເນາະ 4 ແມັດຄູນ 4 ແມັດ. ເອົາ ພີ່ນ້ອງເອີຍ ກໍຖືວ່າກວ້າງເຕີບເດ້ ອອກມາຕາມທີ່ວ່າຈັນສັກເບິ່ງນີ້ກໍໄດ້ເນາະ ກວ້າງສຸດສ່ຳເກົ່າລາວນີ້ແຫຼະວ່າຊັ້ນຊະ. ໂອເຄເນາະ ຄລິບນີ້ເຈີກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ຂອບຄຸນຂອບຄຸນຫຼາຍໆ ທີ່ໃຫ້ກຽດຕິດຕາມຮັບຊົມຊີວິດຂອງນ້ອງສອນເນາະ. ຄົນຂະຫຍັນ ແຕ່ຕົ້ນທຶນມັນບໍ່ມີພີ່ນ້ອງເອີຍ ກໍເລີຍໄດ້ສ່ຳນີ້ເນາະ. ໄປ ຄລິບນີ້ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ສະບາຍດີເດີເນາະ. ຂໍຂອບໃຈຫຼາຍໆ.